ໂດຍ ລູກຄ້າຊື່ຫຍັງເນາະ? ຄຳນ້ອຍຈ້ະ. ໂດຍ ຂໍກະແຈຫ້ອງໜ່ອຍເຈົ້າ. ລູກຄ້າໄດ້ກວດສອບເບິ່ງເຄື່ອງຂອງຮຽບຮ້ອຍແລ້ວບໍ່? ໂດຍ ກວດແລ້ວ. ໂດຍ ນີ້ຈະເປັນໃບບິນຄ່າມິນິບາທີ່ທ່ານນຳໃຊ້ບໍລິການເຈົ້າ. ລົບກວນລູກຄ້າຕວດສອບເບິ່ງຂໍ້ມູນວ່າຖືກຕ້ອງໝົດແລ້ວບໍ່? ລວມທັງໝົດເປັນ 600,000 ກີບເຈົ້າ. ຂ້ອຍກິນໜ້ອຍດຽວ 600,000 ກີບ ມັນມີຄ່າຫຍັງແດ່? ເຈົ້າ ຄ່າເປັບຊີ ກາເຟທີ່ທ່ານ ແລ້ວກະຂະໜົມປັງເນາະທີ່ທ່ານນຳໃຊ້. ຄືແພງແທ້ ມັນມີຄ່າບໍລິການອື່ນອີກບໍ່? ບໍ່ເຈົ້າ ນີ້ຄືລູກຄ້ານຳໃຊ້ເຈົ້າ. ແພງເນາະ. ປົກກະຕິເຈົ້າ. ຖືກຕ້ອງແລ້ວ. ໂດຍ ລົບກວນລູກຄ້າເຊັນໃຫ້ແດ່ເຈົ້າ. ເຊັນບົນນີ້ເຈົ້າ. ລູກຄ້າສະດວກຈ່າຍເງິນເປັນເງິນສົດ ຫຼື ບັດເຄຣດິດເຈົ້າ? ບັດເຄຣດິດ. ໂດຍ ຂໍບັດເຄຣດິດເຈົ້າ. ລະຫັດຜ່ານເຈົ້າ. ທາງໂຮງແຮມຂອງພວກເຮົາໄດ້ແຈ້ງໄວ້ລ່ວງໜ້າແລ້ວເນາະ ວ່າຈະຫັກເງິນໄວ້ຈຳນວນໜຶ່ງ ເພື່ອທ່ານເຮັດເຂົ້າຂອງເສຍຫາຍແຕ່ນັ້ນ ທ່ານຈະໃຫ້ເຮົາເອົາເງິນຈຳນວນນັ້ນເລີຍບໍ່? ໂດຍ ໄດ້ເລີຍ. ເຈົ້າ ລົບກວນລູກຄ້າໃຫ້ຄຳຄິດເຫັນກ່ຽວກັບການບໍລິການໃນໂຮງແຮມຂອງພວກເຮົາແດ່ ວ່າເປັນແນວໃດ ດີຫຼືບໍ່ດີເຈົ້າ. ຖ້າທ່ານບໍ່ສະດວກໃນຕອນນີ້ ທ່ານສາມາດເຂົ້າໄປໃຫ້ຄຳຄິດເຫັນໃນເວັບໄຊຂອງທາງໂຮງແຮມກໍໄດ້ເຈົ້າ. ຕອນນີ້ບໍ່ສະດວກ ຖ້າທ່ານຊິເຫັນເວັບໄຊ ຂໍເວັບໄຊແດ່. ເຈົ້າ ນີ້ຈະເປັນເວັບໄຊຂອງໂຮງແຮມເຈົ້າ. ນີ້ຄືນາມບັດທາງໂຮງແຮມເຈົ້າ. ໃນໂອກາດໜ້າ ລູກຄ້າສາມາດໂທສັ່ງຈອງໄດ້ເຈົ້າ ຫຼືລູກຄ້າຈະສັ່ງຈອງຫ້ອງພັກຜ່ານທາງເວັບໄຊກໍໄດ້ເຈົ້າ. ເຈົ້າ ເຈົ້າ. ລູກຄ້າມີກະເປົາຈັກໜ່ວຍເນາະ? ສອງໜ່ວຍ. ໂດຍ ທາງໂຮງແຮມຈະໃຫ້ພະນັກງານຂົນກະເປົາລົງມາໄວ້ດ້ານລຸ່ມໃຫ້ເຈົ້າ. ເຈົ້າ ລູກຄ້າມີຄຳຖາມເພີ່ມຕື່ມບໍ່? ຢາກໄປສະໜາມບິນນະ ເຮັດຈັ່ງໃດ? ໂຮງແຮມພາ ໂຮງແຮມໄປສົ່ງຢູ່ບໍ່? ເຈົ້າ ທາງໂຮງແຮມມີລົດໃຫ້ບໍລິການເຈົ້າ ແຕ່ລູກຄ້າຈະໄດ້ເສຍຄ່າໃຊ້ຈ່າຍເພີ່ມຕື່ມເຈົ້າ. ລວມເງິນເທົ່າໃດ? 20,000 ກີບເຈົ້າ. 20,000 ກີບ. ເຈົ້າ. ລົບກວນລູກຄ້າເຊັນໃຫ້ເຈົ້າ. ມີຫຍັງສອບຖາມຂອງໂຮງແຮມເພີ່ມຕື່ມບໍ່? ບໍ່ມີແລ້ວ. ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ. ຂໍຂອບໃຈທີ່ໃຊ້ບໍລິການ. ຫວັງວ່າໂອກາດໜ້າທາງໂຮງແຮມຈະໄດ້ຕ້ອນຮັບທ່ານອີກຄັ້ງ.